ຫໍ 5000 ກີບ. ເງິນບາດເທົ່າໃດວະ? ເງິນບາດ. 10 ພໍ່ຄ້າ ໝາຍຄວາມວ່າໄດ້ມາຂໍໄວ້ຂໍນາມາ ຫຼຸດລາຄາໃຫ້ແດ່ ຜ່ອນລາຄາ ແຕ່ເໜືອສຸດໃຕ້ແລ້ວເດີ ເດີ ຂະໜົມຊິເບິດຄັນເລີຍເດີ. ຈ້າ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີຈ້າ. ມາພົບມາພໍ້ກັບຊ່ອງສາວລາວມະນາວສຸກເດີຄ່ະພີ່ນ້ອງ. ມື້ນີ້ວັນພະໃຫຍ່ ບໍ່ໄດ້ໄປໂອ ບໍ່ໄດ້ໄປເຮັດງານວັນອາທິດ ໄປໃສ່ບາດ ໄປໃສ່ບາດຢູ່ວັດໃຫຍ່ວັນພະ. ວັນທຳມະດາໃສ່ຢູ່ໜ້າເຮືອນ ວັນພະລົງໃສ່ຢູ່ວັດ. ໄປໃສ່ບາດ. ຕື່ນມາແຕ່ເຊົ້າເດີ ຮອດ 9 ຮອດໂມງໄປໂຮງຮຽນ ຕື່ນເດີ ບອກຫຼານ ຕື່ນມານັ່ງຖ້າບົນເນາະ. ມາແວ່ຊື້ສົ້ມ ຊື້ສົ້ມໄປໃສ່ ຫໍ 5000 ກີບ. ເງິນບາດເທົ່າໃດວະ? ເງິນບາດ 20 ບາດ. ເອີ ເງິນບາດ 10 ບາດ ເງິນບາດ 10 ບາດ. ອັນນີ້ເງິນທອນເຮົາ ໄດ້ແລ້ວ. ໄປ ໄປ. ແຕ່ວ່າຂ້ອຍອາບຢູ່ເດີ ອາກາດຊ່ຳນີ້ບໍ່ໄດ້ ບໍ່ອາບເດີ ຊ່ວຍໜາວຊື່ເດີ ມັນໜາວ ບໍ່ອາບນ້ຳ. ບາງຄົນກໍອາບ ບາງຄົນກໍບໍ່ອາບ. ຮະ? ແດດເຫຼື້ອມໆ. ບໍ່ເອົາກັນ. ຮອດວັດແລ້ວ ຮອດວັດແລ້ວ. ແວ່ເອົາດອກໄມ້ແຄມທາງ ແວ່ເອົາດອກໄມ້ແຄມທາງ ໄດ້ດອກໄມ້ແຄມທາງ. ໃໝ່ ກຳລັງເຮັດວັດ ຕໍ່ເຕີມວັດ. ບ້ານເຂົາເຈົ້າສັດທາສູງສົ່ງອີ່ຫຼີເນາະ ຮັກສາວັດວາອາຮາມເຂົາເຈົ້າກະຮຸ່ງກະເຮືອງ ເປັນທີ່ເຄົາລົບເນາະ. ມີເດັກມາປູສາດໃຫ້ ມັນການາສີກໍບໍ່ແມ່ນວ່າ ມານັ່ງ ເຂົາເຈົ້າມານັ່ງໃສ່ບາດ. ມັນກໍຕ້ອງໄດ້ແຕ່ຄ່ອຍທີ່ການເພື່ອໃຫ້ມັນຈົບມັນງາມນະ. ໃຫ້ແມ່ກິນເດີ ແມ່ກໍບໍ່ຕີບໍ່ວ່າດອກເນາະ ມັນເປັນສິລະວັດເປັນບຸນ. ສະເດັດແມ່ຂ້ອຍມາແລ້ວ ກຳລັງສະເດັດ. ເອົາຕິບເຂົ້າມາໃຫ້ອີກຕ່າງຫາກ ເພື່ອຊິໄດ້ໃສ່ບາດ ຢ້ານເບິດຫຼາຍເຕີບຢູ່. ອາຈານເອີຍ ຢ່າເວົ້າຫຼາຍເລີຍເດີ ຂະໜົມຊິເບິດຄັນເລີຍເດີ. ເອົາ ດັບແລ້ວ. ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ຕິສະລະນະ. ຫຼັງຈາກເຮົາຢູ່ຂ້າງລ່າງເນາະ ເຮົາກໍຂຶ້ນມາຂ້າງເທິງເນາະພີ່ນ້ອງ ເພື່ອທີ່ວ່າຂຶ້ນມາໃສ່ບາດຢູ່ເທິງ ບາດຊິຢູ່ເທິງກຸຕິ ຫຼືວ່າຢູ່ເທິງກຸຕິຫັ້ນແຫຼະພີ່ນ້ອງເອີຍ ກໍພາກັນຂຶ້ນມາໃສ່ຢູ່ເທິງເນາະຈ້າ. ເພາະວ່າຂ້າງບົນນີ້ເຕັມ ຄົນເຕັມ ຄົນແໜ້ນເລີຍ ຄົນຫຼາຍແຮງເລີຍເນາະ ກໍເລີຍຕ້ອງລໍຖ້າຢູ່ຂ້າງລ່າງ ເພິ່ນທະຍອຍໃສ່ເບິດແລ້ວ ເລີ່ມບາງລົງ ເພິ່ນໃສ່ເສັດແລ້ວເພິ່ນກໍລົງຂ້າງລ່າງ ຄົນກໍເລີ່ມບາງ ເຮົາຈັ່ງເລີ່ມຂຶ້ນມາໃສ່ເນາະ. ຄົນນັ່ງຢູ່ຂ້າງລ່າງກໍຫຼາຍໆ ພີ່ນ້ອງເອີຍ ຄືຄົນນະໃສ່ບາດຫຼາຍໆ ວັນພະໃຫຍ່ເນາະຈ້າ. ເພິ່ນໄດ້ໃສ່ເລີຍ ເຮັດ ຄັນໃຫ້ປານີດຫຼາຍກໍໄດ້ກຸ້ມດົນເນາະ ມັນງາມເດ້ ເພິ່ນບໍ່ສາມາດທີ່ຮ້ອງໄດ້ເນາະ. ເພາະຮ່າງກາຍກໍບໍ່ຊື້ບໍ່ສັນ ບໍ່ຮັບປະທານກິນ ຄືສິ່ງເສບຕອກເສບຕິດເນາະ ເຫຼົ້າກໍກິນກໍບໍ່ຫຼາຍເນາະ ເຫຼົ້າຢາເນາະ. ຖ້າຜູ້ໃດງົດເວັ້ນໄດ້ກໍດີເນາະ ອັນນັ້ນແຫຼະ ເພິ່ນວ່າສິ່ງທີ່ເປັນພິດຕໍ່ຮ່າງກາຍ ສ່ວນຫຼາຍແມ່ນສິ່ງ ຄິດຫຍັງກໍບໍ່ອອກ ເສັ້ນເລືອດໃນສະໝອງຕີບເດ້ ເພິ່ນວ່າ ເປັນຄົນຊຶງລຶງ ໝາຍຄວາມວ່າ ຄືໃສ່ບາດນີ້ ຜູ້ຊາຍນີ້ໃສ່ກ່ອນເນາະພີ່ນ້ອງ ຜູ້ຊາຍໃສ່ກ່ອນ ຜູ້ຊາຍໃສ່ເສັດແລ້ວ ຕາມດ້ວຍແມ່ອອກຜູ້ຍິງເນາະຈ້າ. ຜູ້ເກີດກ່ອນເກີດທ້າຍ ນ້ອຍໃຫຍ່ໃຜກໍຕາມ ໃຫ້ພາກັນທຳບຸນທຳທານ ຢ່າໄດ້ຫວງແຫງນໄວ້ ໃຜກໍຕາມໃຫ້ທຳສ້າງສິນທານເອົາໄວ້ແດ່. ເຮົາຢູ່ກ້ຳ ເຮົາອາບນ້ຳຮ້ອນເດ້ ອັນນັ້ນແຫຼະ ປານ້ຳຮ້ອນກ່ອນ ເຮົາອາບນ້ຳຮ້ອນກ່ອນ ຍາມໜາວກໍອາບນ້ຳອຸ່ນ ໝາຍຄວາມວ່າຕໍ່ໄປເຈົ້າກໍຍັງຊິໄດ້ອາບນ້ຳຮ້ອນລູກເອີຍ. ເວລາຈະໄດ້ລຸກຢູ່ກ້ຳ ຈະໄດ້ອາບນ້ຳຮ້ອນ ອັນນີ້ ອັນນັ້ນແຫຼະ ໃຫ້ເສັ້ນເລືອດໝູນວຽນດີຫັ້ນນະ ເພິ່ນວ່າຄຳເວົ້າຂອງບູຮານເນາະ ຕົ້ນຍາດໂຍມພາກັນຈື່ເອົາ. ເພິ່ນວ່າ ຄຸນພໍ່ນີ້ປຽບເໝືອນພູເຂົາກ້າ ຄຸນແມ່ນີ້ປຽບເໝືອນຟ້າກັບດິນ ແມ່ນຊິເອົາຫຍັງຊາ ທຽບຄຸນທ່ານບໍ່ມີໄດ້ເນາະ ແມ່ນເນາະ. ພໍ່ແມ່ຄືໃຫ້ໝ່ອງມໍລະດົກຂອງເຮົາ ຕໍ່ໄປມໍລະດົກຂອງເຮົາແຮ່ງສຳຄັນ ມັນບໍ່ມີໝ່ອງຊາວນາແຫຼະ ມັນເປັນດິນຂອງໃຜຂອງມັນນັ້ນແຫຼະ ອາໄສລຸ້ນຕໍ່ລຸ້ນ ເຮົາເສຍໄປ ລູກເຮົາກໍໄປ ເວລາລູກ ບັດຕໍ່ໄປເຮົາເສຍ ລູກເຮົາກໍເຮັດຕໍ່ນັ້ນແຫຼະ ໃຫ້ຮັກສາມູນສາມັງໃຫ້ດີ ເພິ່ນວ່າ ຜູ້ໃດຂາຍມູນຂາຍມັງພໍ່ແມ່ ມີຊິແກ່ເຂົ້າໝໍ້ນະລົກນັ້ນແຫຼະ. ຜູ້ໃດມີໄຮ່ມີນາແຫຼະດີ ຄູ່ມື້ນີ້ ເພິ່ນວ່າ 10 ພໍ່ຄ້າ 20 ພໍ່ຄ້າ ມາໄຫວ້ພໍ່ນາ ໝາຍຄວາມວ່າຍຸກນີ້ເຂົ້າຍາກໝາກແພງ ເຂົ້າກໍຂຶ້ນລາຄານັ້ນແຫຼະ 10 ພໍ່ຄ້າ. ແຕ່ສັງເກດເບິ່ງວ່າຜູ້ຍິງໄວລຸ້ນຢູ່ທາງຝັ່ງລາວນີ້ ພີ່ນ້ອງ ໄວລຸ້ນຂຶ້ນໃໝ່ນີ້ ສ່ວນຫຼາຍນີ້ເພິ່ນກໍມັກໃສ່ບາດ ມັກເຮັດບຸນໃສ່ບາດເດ້ພີ່ນ້ອງ ຄືຫຼາຍ ຫຼາຍເລີຍເນາະ ໄວລຸ້ນນະ ຜູ້ຍິງນະເນາະ ເພິ່ນໃສ່ບາດນີ້ກໍຫຼາຍພໍສົມຄວນນະເນາະ. ແມ່ກໍມາຂໍຊື້ນຳຊາວນາແຫຼະ 10 ພໍ່ຄ້າ 20 ພໍ່ຄ້າ ມາໄຫວ້ພໍ່ນາ ຕົ້ນຍາດໂຍມຮອດຍຸກມັນແຫຼະໃດເນາະ ເນາະ ບັດຜູ້ຊິມາຊື້ນາກໍ ຜູ້ເຈົ້າຂອງນາກໍບໍ່ຢາກຂາຍອີກ ເພາະວ່າມັນບໍ່ມີໝ່ອງຊາວນາ ຄົນມັນກໍຫຼາຍຂຶ້ນ ປະຊາກອນມັນກໍຫຼາຍ. ເພາະສະນັ້ນກະເຮົາທຳບຸນທຳທານ ອະທິຖານໃຫ້ປະເທດເຮົາຈະເລີນຮຸ່ງເຮືອງໄວໆ ຕໍ່ໄປເພິ່ນຊິສ້າງພຸ້ນ ເສັ້ນທາງລົດໄຟແຕ່ເໜືອສຸດໃຕ້ແລ້ວ ດຽວນີ້ເພິ່ນອອກມາແລ້ວເນາະ. ເພາະສະນັ້ນໃຫ້ມັນແລ້ວໄວໆເນາະ ໃຫ້ມັນຈະເລີນໄວໆ. ມາຕິດເຂົ້າ ມາແກ່ງໄກ່ແທ້ບຸນຕາ ລະວັງແຂນຫຼຸດໄປນຳ. ຢາຍເຂົ້າໄປ ຈັກຢາຍໃຫ້ຫຍັງລະບໍ່ຮູ້ຄືກັນເນາະ ເຂົາເຈົ້າພາຢາຍ ບໍ່ຮູ້ ຕິດເຂົ້າ ເອີ ນັ້ນແຫຼະ ຢາຍ ເອົາເລື່ອງເຂົ້າທີ່ທາງສາທາລະນະ ມາແກງ ຢາດນ້ຳລະ ມາແກງບັດນີ້ ແກງແຫ້ງໆເດີ ຢ່າໃຫ້ແຂນຫຼຸດ. ຫຼັງເມືອ ແດດ ແດດແຮງ ແດດທຳມະດາ. ມາຮອດເຮືອນແລ້ວກະຫິວເຂົ້າຈົນສັ່ນເລີຍເນາະພີ່ນ້ອງ ເພາະວ່າເຄີຍກິນເຂົ້າເຊົ້າ ເຄີຍກິນເຂົ້າແຕ່ເຊົ້າ ແຕ່ຂ້າໄປເຮັດງານໂຮງງານໃນເມືອງນີ້ເນາະ ກໍກິນເຂົ້າແຕ່ເຊົ້າແບບນີ້ ສວຍແລ້ວ 9 ໂມງແລ້ວບໍ່ໄດ້ກິນເຂົ້າ ສັ່ນໆ ພີ່ນ້ອງເອີຍ ຫິວເຂົ້ານະ. ກະຊິຂໍຈົບຄລິບສ່ຳນີ້ກ່ອນເນາະຄ່ະ ພົບກັນໃໝ່ຄລິບໜ້າເດີຄ່ະເດີ. ກະຝາກກົດໄລ ກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ຂໍກາບສະຫວັດດີ ສະບາຍດີຄ່ະ ບາຍບາຍພີ່ນ້ອງ.